ສະບາຍດີທຸກຄົນ, ມື້ນີ້ເຮົາຈະພາມາເຮັດແກງເຫັດປວກກິນ. ກ່ອນອື່ນເຮົາກໍຈະເອົານ້ຳໃສ່ໝໍ້ ແລ້ວເອົາໄປຕັ້ງໄວ້. ຫຼັງຈາກນັ້ນເຮົາກໍຈະມາລ້າງເຫັດໃຫ້ມັນສະອາດ, ລ້າງສອງສາມນ້ຳຈົນກວ່າມັນຈະສະອາດ ເພາະວ່າມັນມີຂີ້ດິນຫຼາຍ. ໃນເມື່ອລ້າງແລ້ວ ເຮົາກໍຈະມາເບິ່ງໝໍ້ທີ່ຕັ້ງປະນັ້ນ. ໃນເມື່ອຟົດແລ້ວ ເຮົາກໍຈະເອົາເຫັດທີ່ເຮົາລ້າງເມື່ອກີ້ນັ້ນມາໃສ່ ແລ້ວເອົາຝາອັດຖ້າຈົນກວ່າມັນຈະສຸກ. ແລ້ວກໍເຮົາມາປີ້ນ ຫຼືວ່າມາຄົນໆ ແລ້ວເຮົາກໍໃສ່ຫອມລາບເພື່ອໃຫ້ມັນຫອມ ຫຼືວ່າແຊບ. ໃນເມື່ອສຸກແລ້ວເຮົາກໍຈະໄດ້ປຸງອອກ, ປຸງອອກແລ້ວເຮົາກໍຈະຕັກໃສ່ຖ້ວຍ. ໃນເມື່ອຕັກໃສ່ຖ້ວຍແລ້ວເຮົາກໍຈະໄດ້ປະມານນີ້, ເປັນຕາແຊບແຮງ. ເຫັດປວກນີ້ມັນຈະອອກຈາກທຳມະຊາດເອງ.